ຊາວເນັດລາວເດືອດ ຮັບຄວາມຈິງບໍ່ໄດ້ ພາຍຫຼັງທີ່ແຮງງານລາວໃນປະເທດໄທທຳການໂຊເງິນເດືອນທີ່ໄດ້ຈາກການເຮັດວຽກຢູ່ໄທພຽງເດືອນດຽວ ທຽບເທົ່າກັບການເຮັດວຽກຢູ່ປະເທດລາວເຖິງ 1 ປີກັນເລີຍ. ໂດຍປະເດັນນີ້ເລີ່ມຈາກຊ່ອງຢູທູບຂອງບ່າວນ້ອຍ ເຊິ່ງເປັນແຮງງານລາວເຮັດວຽກໃນປະເທດໄທ, ຊື່ຊ່ອງວ່າ ບ່າວນ້ອຍປາກເຊ. ຈາກຄລິບວິດີໂອທີ່ມີຊື່ວ່າ ເງິນເດືອນ 1 ເດືອນ 21 ລ້ານ ແຮງງານລາວໃນໄທ ປ່ອຍລົງຢູທູບໃນວັນທີ 1 ເດືອນມິຖຸນາ ປີ 2024. ສຳລັບເນື້ອຫາພາຍໃນຄລິບດັ່ງກ່າວ, ແອດມິນສະຫຼຸບໄດ້ດັ່ງນີ້, ບ່າວນ້ອຍເລົ່າວ່າ ຕົນເອງ ແລະ ພັນລະຍາ ຮູ້ສຶກຂອບໃຈຄົນໄທທີ່ໃຫ້ໂອກາດພວກຕົນມາອາໄສ ລວມເຖິງເຮັດວຽກຢູ່ໃນປະເທດໄທ ແລະ ເປັນແຮງງານຢ່າງຖືກຕ້ອງຕາມກົດໝາຍ. ເຖິງແມ່ນວ່າເພື່ອນຮ່ວມຊາດຈະກ່າວຫາວ່າຕົນເປັນຂີ້ຂ້າຄົນໄທ, ລວມເຖິງຖືກຕາໜ້າວ່າຂາຍຊາດເພາະເວົ້າພາສາໄທ, ແຕ່ເຖິງກະນັ້ນຕົນກໍບໍ່ເຄີຍທໍ້ຖອຍ, ພ້ອມສູ້ເພື່ອເງິນ, ເພາະເງິນຄືອະນາຄົດ, ຄືຄວາມສຸກຂອງຄອບຄົວ. ບ່າວນ້ອຍຜູ້ເປັນສາມີກ່າວຕື່ມວ່າ ຕົນເຮັດວຽກທີ່ຮ້ານອາຫານ ມີຕິບ ແລະ ຄ່າອື່ນໆໃຫ້ອີກ. ທັງນີ້ ເຈົ້ານາຍທີ່ປະເທດໄທບໍ່ເຄີຍກົດຂີ່ຂົ່ມເຫງ ເໝືອນຢ່າງໃນອຸດົມຄະຕິຂອງຄົນລາວຫຼາຍຄົນ. ບ່າວນ້ອຍໄດ້ຮັບເງິນເດືອນປະມານ 12,000 ບາດ, ຂະນະທີ່ພັນລະຍາກໍໄດ້ຮັບເງິນເດືອນປະມານ 12,000 ບາດເຊັ່ນດຽວກັນ, ຜະໜວກກັບເບ້ຍຂະຫຍັນ, ໂບນັດ ແລະ ເຮັດໂອທີຕ່າງໆ, ລວມກັນແລ້ວໄດ້ເງິນລວມກັນສອງຜົວເມຍຢູ່ທີ່ປະມານ 31,000 ບາດ, ຕີເປັນເງິນກີບລາວອັດຕາແລກປ່ຽນ 700 ກີບຕໍ່ 1 ບາດ, ຕົກຢູ່ປະມານ 21 ລ້ານ 7 ແສນກີບ. ໂດຍເຈົ້າໂຕບອກອີກວ່າ ຕົນບໍ່ຢາກຈະເຊື່ອເລີຍວ່າຈະສາມາດຫາເງິນໄດ້ຫຼາຍຂະໜາດນີ້ຕໍ່ເດືອນ. ຂະນະທີ່ພັນລະຍາຂອງບ່າວນ້ອຍໄດ້ກ່າວເສີມວ່າ ຕົນເຮັດວຽກເປັນແມ່ບ້ານ, ລ້ຽງໝາຫ້າໂຕໃຫ້ເຈົ້ານາຍ. ບາງວັນນາຍຈ້າງກໍມີເງິນຄ່າພິເສດໃຫ້ອີກດ້ວຍ. ໂດຍທັງສອງຄົນຈະສົ່ງເງິນໃຫ້ທາງບ້ານ, ຝັ່ງສາມີສົ່ງເງິນກັບບ້ານ 3,000 ບາດຕໍ່ເດືອນ, ສ່ວນຝ່າຍພັນລະຍາສົ່ງເງິນກັບບ້ານ 5,000 ບາດຕໍ່ເດືອນ, ເພາະເຮືອນຂອງຝ່າຍຍິງກຳລັງຕໍ່ເຕີມຂະຫຍັບຂະຫຍາຍ, ຈຳເປັນຕ້ອງໃຊ້ເງິນຫຼາຍກວ່າ. ສ່ວນຄ່າໃຊ້ຈ່າຍຂອງທັງຄູ່ຈະຢູ່ທີ່ຜູ້ລະ 1,000 ບາດຕໍ່ເດືອນ, ແລ້ວມີເງິນເຫຼືອເງິນເກັບເດືອນລະປະມານ 20,000 ບາດ. ເພາະດ້ວຍເງິນເດືອນທີ່ສູງແບບນີ້ແຫຼະ ເປັນສິ່ງທີ່ດຶງດູດໃຫ້ຄົນລາວຂ້າມມາຂາຍແຮງງານໃນປະເທດໄທ. ບ່າວນ້ອຍໄດ້ວາງແຜນເປົ້າໝາຍໃນຊີວິດຄືການໄດ້ເກັບເງິນຊື້ທີ່ດິນ, ສ້າງບ້ານ, ຊື້ລົດ, ຢູ່ກັບພັນລະຍາໃນອະນາຄົດຢູ່ທີ່ປະເທດລາວ. ສ່ວນທີ່ຫຼາຍຄົນຕັ້ງຄຳຖາມວ່າເຫດໃດຈຶ່ງອວຍຄົນໄທ ລວມເຖິງປະເທດໄທຫຼາຍແທ້? ບ່າວນ້ອຍຕອບວ່າ ນີ້ມັນບໍ່ແມ່ນການອວຍ, ແຕ່ມັນຄືເລື່ອງຈິງ. ຄົນໄທມີມາລະຍາດດີ, ເຈົ້ານາຍຈ່າຍເງິນຕາມເວລາທີ່ກຳນົດ, ບໍ່ບ້ຽວ, ບໍ່ໂກງ. ພ້ອມຍົກຕົວຢ່າງວ່າ ຕ່າງກັບເວລາທີ່ຄົນລາວໄປເຮັດວຽກກັບນາຍຈ້າງທີ່ເປັນຄົນຫວຽດນາມ ຫຼື ຄົນຈີນ, ມັກຈະຖືກໂກງ, ບໍ່ຈ່າຍເງິນ, ຈົນເຮັດເອົາຄົນລາວເຫຼົ່ານັ້ນບໍ່ມີແມ້ກະທັ່ງເງິນທີ່ຈະໃຊ້ເປັນຄ່າເດີນທາງກັບເມືອບ້ານ. ອີກທັງບ່າວນ້ອຍຍັງມີການແນະນຳຄົນລາວວ່າ ຖ້າຫາກໃຜຢາກມາເຮັດວຽກໃນໄທ, ຄວນມາຢ່າງຖືກຕ້ອງຕາມກົດໝາຍ, ຈະໄດ້ມີກົດໝາຍຄຸ້ມຄອງ. ເຊິ່ງເງິນເດືອນຈຳນວນ 31,000 ບາດນັ້ນ ແມ່ນທຽບເທົ່າກັບການເຮັດວຽກເປັນພະນັກງານລັດຖະກອນ ຫຼືວ່າຂ້າລາຊະການຢູ່ທີ່ປະເທດລາວເຖິງ 1 ປີກັນເລີຍ. ເພາະເງິນເດືອນຂອງພະນັກງານລັດໃນລາວຈະຢູ່ທີ່ 1,800,000 ກີບຕໍ່ເດືອນ ຫຼືປະມານ 2,500 ບາດເທົ່ານັ້ນ. ສືບເນື່ອງມາຈາກວ່າເງິນກີບລາວມີການອ່ອນຄ່າລົງຫຼາຍໃນຕະຫຼອດ 4 ຫາ 5 ປີມານີ້. ກ່ຽວກັບເລື່ອງລາວຂອງບ່າວນ້ອຍ ແລະ ພັນລະຍາ ໃນຂະນະນີ້ແມ່ນໄດ້ກາຍເປັນຂ່າວດັງອອກທາງໂທລະທັດໄປຈົນເຖິງຂ່າວອອນລາຍຫຼາຍສຳນັກທັງລາວ ແລະ ໄທ ແມ່ນເຮັດຂ່າວ ລວມເຖິງໂພສຂ່າວກ່ຽວກັບເລື່ອງນີ້ກັນຢ່າງສະໜັ່ນຫວັ່ນໄຫວ ຈົນເຮັດເອົາຂ່າວນີ້ໄປເຕະຕາຄົນລາວບາງກຸ່ມ ທີ່ຍອມຮັບຄວາມຈິງອັນແສນເຈັບປວດບໍ່ໄດ້. ນັ້ນກໍຄືຄວາມແຕກໂຕນກັນລະຫວ່າງເງິນເດືອນຢູ່ລາວກັບຢູ່ໄທ. ຄົນລາວຈຳນວນນີ້ກໍໄດ້ມາສະແດງຄວາມຄິດເຫັນ, ຕຳໜິ ແລະ ວິຈານບ່າວນ້ອຍ ລວມເຖິງພັນລະຍາ ໃນທາງທີ່ບໍ່ສ້າງສັນວ່າ ເວົ້າມາເພື່ອຫຍັງ? ຄອມເມັນຕໍ່ມາ, ຄົນອື່ນເຂົາມີຫຼາຍກ່ອນນັ້ນ ເຂົາກະວ່າບໍ່ມີ. ຕໍ່ມາ, ບ່ອນໃດໄດ້ ບ່ອນໃດດີ ກະໃຫ້ພາກັນຊອກຫາຮີບໂຮມເອົາ, ຢ່າປຽບທຽບກັບບ່ອນນັ້ນບ່ອນນີ້, ມັນເປັນການເນລະຄຸນແຜ່ນດິນເກີດ. ທຸກໆສະຖານທີ່ລ້ວນແຕ່ມີຂໍ້ດີຂໍ້ເສຍ. ຍາມປະເທດຊາດພົບວິກິດ ຊິພາກັນຊ້ຳເຕີມມັນບໍ່ດີເດີ້ ບັນດາທ່ານ. ຄອມເມັນຖັດມາ, ໄລ່ທໍ່ໄລ່ກະຢ່າທຽບຢຽບເງິນບ້ານໂຕເອງ, ເກີດຢູ່ລາວເຊື້ອຊາດລາວ, ຕະກູນລຸນຊາດເປັນຄົນລາວຕ້ອງສຳນຶກ, ໄປເຮັດໄປຫາໄລ່ເງິນນອກມາລ້ຽງຄອບຄົວ, ລູກເຕົ້າກະດີແລ້ວ, ຢ່າໄປປຽບທຽບ. ຖ້າເກັ່ງແທ້ກະຍົກຕະກູນໄປໝົດໂລດ, ໄປຢູ່ບ້ານເຂົາພຸ້ນ, ເວົ້າມາລະສູນ, ຢ່າເປັນງົວລືມຕີນ, ບົວລືມບຶງ. ຄອມເມັນສຸດທ້າຍໃນຄລິບນີ້ ເອົາເປັນຄອມເມັນທີ່ວ່າສ້າງສັນແດ່ກໍແລ້ວກັນເນາະ. ຄອມເມັນນີ້ໄດ້ມາຄອມເມັນເຂົ້າຂ້າງບ່າວນ້ອຍ ແລະ ພັນລະຍາວ່າ ພວກລາມາຢູ່ໃສ? ເຂົາເອົາຄວາມຈິງມາເວົ້າ, ຊິມາເວົ້າໃຫ້ເຂົາແນວນັ້ນແນວນີ້. ຕ້ອງຮັບຄວາມຈິງວ່າ ຄ່າແຮງບ້ານເຮົາສູ້ບ້ານເຂົາບໍ່ໄດ້, ໂຕນີ້ຕ້ອງຍອມຮັບຄວາມຈິງ. ອັນນັ້ນແຫຼະກໍເປັນເລື່ອງລາວຂ່າວສານທັງໝົດໃນຄລິບນີ້. ທຸກທ່ານໄດ້ຄິດເຫັນແນວໃດກ່ຽວກັບເລື່ອງລາວໃນຄລິບນີ້? ຄອມເມັນບອກກັນໄດ້ເນາະ. ຂໍຂອບໃຈໝົດທຸກທ່ານທີ່ເຂົ້າມາເບິ່ງ, ແລ້ວເຮົາມາເຈີກັນໃໝ່ໃນຄລິບໜ້າ.